ຝົນຕົກ ຊິກ່ຽວກໍກ່ຽວບໍ່ໄດ້ ຊິມັດກໍມັດບໍ່ໄດ້ ພາດເຂົ້າເສີຍບັດນີ້ ມັນບໍ່ຫຼາຍດອກ. ລົດປັ່ນເຂົ້າກໍຄືຊິບໍ່ມາດອກ ມັນຊິບໍ່ໄດ້ຫ້າເປົາ. ຄ່າປັ່ນກໍ 20 ເປົາ ຕໍ່ 20 ເປົາ ຫັກໜຶ່ງເປົາ. ທັກທາຍສະບາຍດີເນາະ ສະບາຍດີຕອນເຊົ້າ ກໍຊິມີແສງແດດ ແດດອ່ອນໆຕອນເຊົ້າ ເວລາ 8 ໂມງ 9 ໂມງເນາະ. ມື້ນີ້ກໍອອກມາຄືເກົ່າ ມື້ນີ້ວຽກເກົ່າເນາະ ມາກ່ຽວເຂົ້າ ເຂົ້ານາຢອດເຮົາປີນີ້ ແລ້ວກໍກູ້ໄດ້ອັນນັ້ນໄຮ່ໜຶ່ງ. ງົວສອງໂຕຢູ່ນີ້ ຢູ່ນີ້ສອງ ຢູ່ຫັ້ນສອງນີ້ ແຕ່ວ່າຢູ່ຫັ້ນສອງເປັນຫົກໂຕ ແຕ່ວ່າງົວເຂົານະ ເຂົາມາຜູກໄວ້ຢູ່ນາ ເຂົາຂໍຜູກໄວ້. ໂອ້ ຫຍ້າກໍຫຼາຍນະ. ເຂົ້າບໍ່ງາມປານໃດ ຫາກະກູ້ແລ້ວໄຮ່ໜຶ່ງນີ້. ໂອ້ ງົວແນວໃຫຍ່ ໂຕນີ້ຜູກໄດ້ແລ້ວ ກູ້ໝົດແລ້ວນີ້ ກູ້ໄປໄວ້ໃນຖຽງ ຢ້ານຝົນຕົກ. ເຂົ້າເປັນກໍ ໂອ້ ລຸບໆໆ ປີນີ້ນາຢອດ ປີໜ້າມີແຜນວ່າຊິດຳເອົາປີໜ້າ. ຊິກ່ຽວໃຫ້ນີ້. ເອົາ ໄດ້ເທົ່າໃດຈັ່ງວ່າກັນ ໄດ້ສອງເປົາ ສາມເປົາ ກໍຍັງດີເນາະ. ທາງນີ້ນົກກິນໝົດ ຊ່ວງມັນອອກໃໝ່ໆ. ເອົາແລ້ວ ຮອບບ່າຍງານເຂົ້າອີກແລ້ວທ່ານຜູ້ຊົມ. ໂອ້ ວ່າຊິກູ້ເຂົ້າໃຫ້ນີ້ ກ່ຽວໄວ້ສາມມື້ແລ້ວນີ້. ໂອ້ຍ ຝົນຕົກຮອບບ່າຍ ຫາກໍກູ້ໄດ້ຊ່ຳນີ້ ຈະໄດ້ປະໄວ້ຄືເກົ່າອີກແລ້ວບາດນີ້. ກໍພາຍຸເຂົ້າ ພາຍຸເຂົ້າ ບໍ່ແລ້ວຄືເກົ່າ. ມື້ນີ້ນະວ່າຊິກ່ຽວນະໄຮ່ນີ້ນີ້ ແລ້ວກັບອັນນະໄຮ່ໂຕນີ້ເນາະ ໄຮ່ໂຕນີ້ເຮົາກໍກ່ຽວ 2 ວັນແລ້ວເດ້. ໂອ້ໂຕ ໝົດສະພາບ ປຽກໃນນີ້ກໍມັດບໍ່ໄດ້ແລ້ວນີ້ ໄດ້ຫາກະກູ້ໄດ້. ໂອ້ ຂໍໂທດ. ໂອ້ ບັນຍາກາດກະແດດຢູ່ໄດ໋ ເຊົ້ານີ້ປະມານ 9 ໂມງ 10 ໂມງ. ໂອ້ ຂໍອະໄພ ປະມານ 9 ໂມງ 10 ໂມງນີ້ແດດ ເຮົາກ່ຽວຊົນເນາະເຊົ້າ. ອອກມາບໍ່ທັນ ເພາະວ່າມື້ກິນເຂົ້າຢູ່ເຮືອນເດ້ ມື້ນີ້ຕອນທ່ຽງ ຄິດວ່າຝົນຊິບໍ່ຕົກຫັ້ນແຫຼະ ກໍເລີຍອອກມາຊ້າໜ້ອຍໜຶ່ງ. ເອົາ ຕົກລົງມາ ບໍ່ໄດ້ກູ້ແລ້ວມື້ນີ້. ເອົາ ອັບເດດສະພາບຝົນຟ້າອາກາດມື້ນີ້ເນາະ ໂຈະກັນ ກັນມັດເຂົ້າ. ຂໍຂອບໃຈ ສະບາຍດີ.